ສະບາຍດີ, ຂ້ອຍຊື່ ທ້າວ ຈັນທະລາ ໄຊຍະແສງ, ສັງກັດຢູ່ພາກວິຊາຄະນິດສາດ, ຟີຊິກສາດ, ລະບົບ 12+4. ມື້ນີ້ຊິມານຳສະເໜີວິຊາລາວສຶກສາ ສອນໂດຍອາຈານ ບຸນລຽນ ເທບພອນໄຊ. ມື້ນີ້ຊິມານຳສະເໜີສອງຫົວຂໍ້ຄື ຂໍ້ໜຶ່ງ ການຕໍ່ສູ້ຕ້ານການຮຸກຮານລາວລ້ານຊ້າງຂອງສັກດິນາພະມ້າຄັ້ງທີໜຶ່ງ ແລະ ຂໍ້ສອງ ການຕໍ່ສູ້ຕ້ານການຮຸກຮານລາວລ້ານຊ້າງຂອງສັກດິນາພະມ້າຄັ້ງທີສອງ. ຂໍ້ໜຶ່ງ ການຕໍ່ສູ້ຕ້ານການຮຸກຮານລາວລ້ານຊ້າງຂອງສັກດິນາພະມ້າຄັ້ງທີໜຶ່ງ. ມາໃນປີ ຄ.ສ. 1564 ກອງທັບພະມ້າໄດ້ຍົກທັບເຂົ້າຕີລ້ານຊ້າງຢ່າງໜັກ ແລະ ລ້ອມເມືອງວຽງຈັນ ໂດຍອ້າງວ່າໄດ້ຕາມຜູ້ນຳພາການກະບົດທີ່ໜີເຂົ້າຢູ່ໃນອານາເຂດລ້ານຊ້າງ ຄືພະຍາສຸລິນ ແລະ ພະຍາຈັນທະສອນ ທີ່ໄດ້ກໍ່ກະບົດຕໍ່ອັດສະຍາພະຍາມັງຕະລາ. ໃນຂະນະນັ້ນ, ພະເຈົ້າໄຊຍະເສດຖາທິລາດໄດ້ປ້ອງກັນເມືອງຢ່າງເຕັມທີ່ ແລະ ໄດ້ນຳກອງທັບອອກສູ້ຢ່າງກ້າຫານ. ການສູ້ຮົບເກີດຂຶ້ນຢ່າງດຸເດືອດ, ແຕ່ເນື່ອງຈາກກຳລັງພະມ້າມີຈຳນວນຫຼາຍ, ເຮັດໃຫ້ກອງທັບລ້ານຊ້າງຕ້ອງຖອນກຳລັງອອກຈາກເມືອງວຽງຈັນ. ຈາກນັ້ນ, ພະເຈົ້າໄຊຍະເສດຖາທິລາດໄດ້ແບ່ງກອງທັບອອກເປັນສອງກອງທັບໃຫຍ່ ຄື ກອງທັບທີໜຶ່ງ ບັນຊາໂດຍພະຍາສຸລິນ ເຄື່ອນທັບອອກຈາກເມືອງໜອງຫານ, ມີໜ້າທີ່ໄປຍຶດຕີນະຄອນຫຼວງວຽງຈັນຄືນໂດຍຮີບດ່ວນ, ທຳການຂັບໄລ່ກອງທັບພະມ້າອອກຈາກນະຄອນຫຼວງວຽງຈັນ ແລະ ບຸກຊິງຊະເລີຍ ແລະ ຊັບສົມບັດທີ່ມີຄ່າທີ່ພວກເຂົາປຸ້ນໄປ. ກອງທັບທີສອງ ນຳພາໂດຍເຈົ້າໄຊຍະເສດຖາທິລາດ ເປັນກອງຫຼວງ ເຄື່ອນອອກຈາກອັດຕະປື ແລະ ມຸ່ງໜ້າເຂົ້າສູ່ເມືອງວຽງຈັນ. ເມື່ອຍຶດນະຄອນຫຼວງວຽງຈັນໄດ້ແລ້ວ, ເຈົ້າໄຊຍະເສດຖາທິລາດໄດ້ແຕ່ງຕັ້ງພະຍາຊາຍແຂນຫັກ ແລະ ແສນສ້າງທ້າວ ຕິດຕາມກອງທະຫານພະມ້າຈົນຮອດເມືອງນ່ານ, ແຕ່ກໍບໍ່ສາມາດກອບກູ້ຜູ້ທີ່ຖືກພະມ້າຈັບກຸມ ຈັບໄປຄືນໄດ້, ຈຶ່ງກັບມາວຽງຈັນ. ການບຸກລຸກຂອງທະຫານພະມ້າຄັ້ງນີ້ ເຖິງຈະເປັນການບຸກໂຈມຕີເຂົ້າໄວ ແລະ ຖອນໂຕອອກໄວກໍຕາມ, ແຕ່ກໍໄດ້ເສຍຫາຍໃຫ້ແກ່ອານາຈັກລ້ານຊ້າງ, ໂດຍສະເພາະຊາວເມືອງວຽງຈັນ ໄດ້ປຸ້ນສະດົມພ້ອມກັນດ້ວຍສາຍກະສັດ, ໄດ້ຖືກຈັບໄປເປັນຊະເລີຍຢູ່ຫົງສາວະດີ ເປັນເວລາຫຼາຍປີ, ຈົນຮອດໄລຍະທີ່ອານາຈັກລ້ານຊ້າງເປັນປະເທດສະຫຼາດຂອງພະມ້າ, ຈຶ່ງໄດ້ຖືກສົ່ງກັບຄືນມາ. ຂໍ້ສອງ ການຕີຕ້ານການຮຸກຮານລາວລ້ານຊ້າງຂອງສັກດິນາພະມ້າຄັ້ງທີສອງ. ການຕໍ່ຕ້ານການຮຸກຮານຄັ້ງທີສອງຂອງອານາຈັກລ້ານຊ້າງ ເກີດຂຶ້ນພາຍຫຼັງທີ່ອານາຈັກພະມ້າໄດ້ສົ່ງກອງທັບເຂົ້າມາຮຸກຮານອານາຈັກລ້ານຊ້າງ ໃນປີ ຄ.ສ. 1567 ແລະ ປີ ຄ.ສ. 1569 ໂດຍພະຍາຍາມຍຶດເອົາເມືອງສຳຄັນຂອງອານາຈັກລ້ານຊ້າງ, ແຕ່ໃນການຮຸກຮານດັ່ງກ່າວ ອານາຈັກລ້ານຊ້າງໄດ້ຕໍ່ສູ້ຢ່າງກ້າຫານ ບໍ່ຍອມຈຳນົນ. ໃນທີ່ສຸດກອງທັບລ້ານຊ້າງສາມາດຕ້ານທານກອງທັບຂອງຂ້າສັດຕູໄວ້ໄດ້. ພາຍຫຼັງສົງຄາມສິ້ນສຸດລົງ, ເຈົ້າຜູ້ຄອງປະເທດໄດ້ເອົາໃຈໃສ່ການຟື້ນຟູເມືອງ ໂດຍການປັບປຸງເມືອງ ແລະ ແກ້ໄຂບັນຫາຕ່າງໆ ເພື່ອໃຫ້ປະຊາຊົນຢູ່ດີກິນດີ. ສ່ວນການປົກຄອງພາຍໃນ ໄດ້ຈັດລະບຽບການປົກຄອງໃຫ້ເຂັ້ມແຂງຂຶ້ນ ດັ່ງນີ້: ຈັດຕັ້ງກຳລັງທະຫານເມືອງ ເພື່ອປ້ອງກັນປະເທດ ຢູ່ຕາມເມືອງສຳຄັນ, ແກ້ໄຂກົດໝາຍ ແລະ ຂໍ້ບັງຄັບໃຫ້ເໝາະສົມກັບສະພາບການຈັດຕັ້ງການປົກຄອງເປັນລະບຽບ, ໂດຍແບ່ງເຂດການປົກຄອງເປັນສາມພາກ ເພື່ອໃຫ້ການຄວບຄຸມເມືອງຕ່າງໆເປັນໄປຢ່າງມີປະສິດທິຜົນ. ນັບຕັ້ງແຕ່ນັ້ນ, ການຕໍ່ສູ້ໄດ້ກາຍເປັນຢ່າງຮຸນແຮງ ແລະ ຂະຫຍາຍອອກຢ່າງກວ້າງຂວາງ. ບາງຫົວໜ່ວຍຖອນກຳລັງອອກຈາກວົງລ້ອມ ກໍຕໍ່ສູ້ຢ່າງໜັກ ພ້ອມທັງຕັ້ງຮັບຢ່າງແຂງແກ່ນ ແລະ ດຳເນີນການຕໍ່ສູ້ແບບກອງກຳລັງ. ການຕໍ່ສູ້ໄດ້ປະກອບດ້ວຍຫຼາຍຮູບແບບ, ຊຶ່ງອາດແບ່ງອອກເປັນສອງລັກສະນະໃຫຍ່ຄື ການຕໍ່ສູ້ທາງທະຫານໂດຍກົງ ແລະ ການຕໍ່ສູ້ທາງການເມືອງ. ການຕໍ່ສູ້ທາງການເມືອງເປັນການເຄື່ອນໄຫວຂອງມວນຊົນ ຮ່ວມກັນຕໍ່ສູ້ຕ້ານສັດຕູເພື່ອໃຫ້ໄດ້ຮັບຊັບສິນ, ອຳນາດ ແລະ ອິດສະຫຼະພາບຂອງປະຊາຊົນ. ການຕໍ່ສູ້ໃນໄລຍະສາມ ການຮຸກຮານ ໄດ້ສະທ້ອນໃຫ້ເຫັນເຖິງຄວາມກ້າວໜ້າ, ຄວາມອົດທົນ ແລະ ຄວາມສາມາດໃນການຈັດຕັ້ງ. ມາເຖິງປີ ຄ.ສ. 1571 ກຳລັງຂອງສັດຕູໄດ້ຖອນກຳລັງອອກ ໂດຍເຫຼືອກຳລັງພຽງ 10 ກອງ, ສູນເສຍທະຫານປະມານ 650,000 ຄົນ ແລະ ອາວຸດຈຳນວນຫຼາຍ ປະກອບດ້ວຍກອງທັບຫຼວງພະມ້າ, ກອງກຳລັງໜູນຈາກລ້ານນາ ແລະ ອະຍຸດທະຍາ, ມີອາວຸດປືນໃຫຍ່ສະບູຫຼວງ ປະມານ 1,000 ກະບອກ ໄດ້ເຄື່ອນທັບບຸກຕີລ້ານຊ້າງ ໂດຍແບ່ງອອກເປັນສາມປີກ ຄື: ປີກທີໜຶ່ງ ນຳກອງທັບໂດຍເຈົ້າມະຫາອຸປະລາດ ລູກຊາຍຂອງບູເລັງນອງ ເຄື່ອນທັບມາທາງຊ້າຍເມືອງຊຽງຄານ. ປີກທີສອງ ນຳພາກອງທັບໂດຍເຈົ້າກຸງອັງວະ ລູກເຂີຍຂອງເຈົ້າເມືອງແປ ເຄື່ອນທັບມາທາງສະໜໍສ ເມືອງເພັດຊະບູນ ໃນປັດຈຸບັນ ເຂົ້າສູ່ໜອງບົວລຳພູ. ແລະ ປີກທີສາມ ນຳພາກອງທັບໂດຍບູເລັງນອງ ເຄື່ອນທັບມາທາງນ້ຳຊີ ເຂົ້າເມືອງບົວ ໜອງບົວລຳພູ. ເມື່ອກອງທັບພະມ້າໄດ້ຍຶດເອົາໜອງບົວລຳພູ, ທ່າບໍ່, ວຽງຄຸກ, ວຽງພະໂຄໄດ້ແລ້ວ, ເຂົາເຈົ້າໄດ້ຄັດເອົາເຮືອ 500 ລຳ, ແລ້ວສ້າງເປັນຂົວເພື່ອຂ້າມແມ່ນ້ຳຂອງຢູ່ທາງໃຕ້ດອນສັງຄີ, ຈາກນັ້ນກໍບຸກຕີນະຄອນຫຼວງວຽງຈັນ. ເມື່ອກອງທັບພະມ້າຍຶດຄອງນະຄອນຫຼວງວຽງຈັນໄດ້, ພວກເຂົາບໍ່ໄດ້ພົບຊັບສິນ, ເງິນຄຳ, ເຂົ້າປາອາຫານ, ຕະຫຼອດຮອດຜູ້ຄົນຊາວເມືອງທີ່ຈະບັງຄັບໃຊ້ກໍບໍ່ມີ, ພົບພຽງແຕ່ບ້ານຮ້າງເຮືອນເປົ່າ. ບໍ່ພຽງເທົ່ານັ້ນ, ກອງທະຫານພະມ້າຍັງປະເຊີນໜ້າກັບສົງຄາມກອງຫຼອນຂອງກອງທັບລ້ານຊ້າງທີ່ຫຼອນຕີໃນຍາມກາງຄືນ, ສົ່ງຜົນໃຫ້ກອງທັບພະມ້າບໍ່ສາມາດພົວພັນກັບຄົນພາຍນອກໄດ້. ສຸດທ້າຍກອງທັບພະມ້າໄດ້ຖືກລອບຂ້າສັງຫານ, ລົ້ມຕາຍເພາະຖືກໂຈມຕີ, ສົມທົບກັບການອຶດຫິວລົ້ມປ່ວຍ, ເຮັດໃຫ້ກຳລັງຫຼຸດລົງເລື້ອຍໆ. ໃນທີ່ສຸດ, ບູເລັງນອງໄດ້ຕັດສິນໃຈຖອນກຳລັງໃນນະຄອນຫຼວງວຽງຈັນ. ໃນຂະນະທີ່ກອງທະຫານພະມ້າໄດ້ພວມຖອນກຳລັງອອກຈາກນະຄອນຫຼວງວຽງຈັນ, ກອງທັບລ້ານຊ້າງພາຍໃຕ້ການນຳພາຂອງເຈົ້າໄຊຍະເສດຖາທິລາດ ໄດ້ທຳການເປີດບຸກໂຈມຕີຄັ້ງໃຫຍ່ ເພື່ອຂັບໄລ່ສາບສູນຢ່າງແຂງແຮງ. ບັ້ນຮົບທີ່ດຸເດືອດກວ່າໝູ່ ແມ່ນເກີດຢູ່ວຽງຄຸກ ແຂວງໜອງຄາຍ, ໜອງບົວລຳພູ ແລະ ອະໂນໂສມ. ກອງທັບລ້ານຊ້າງໄດ້ສືບຕໍ່ໂຈມຕີຂັບໄລ່ກອງທະຫານພະມ້າອອກຈາກເຂດແດນລ້ານຊ້າງຈົນຮອດເຂດເມືອງນ່ານ. ຜົນຂອງສົງຄາມຄັ້ງນີ້, ທະຫານພະມ້າຖືກຂ້າຕາຍຫຼວງຫຼາຍ, ຖືກຈັບເປັນຊະເລີຍປະມານ 30,000 ຄົນ, ຊ້າງອີກປະມານ 200 ໂຕ ແລະ ງາຊ້າງທີ່ຕາຍໄປໄດ້ 1,250 ຄູ່. ເຖິງຢ່າງໃດກໍຕາມ, ລ້ານຊ້າງເຖິງຈະເປັນຝ່າຍທີ່ໄດ້ຮັບໄຊຊະນະ, ກໍໄດ້ຮັບຄວາມເສຍຫາຍຫຼາຍເຊັ່ນກັນ, ເນື່ອງຈາກກອງທັບວຽງຈັນທີ່ຫາກໍ່ສ້າງບໍ່ພໍເທົ່າໃດປີ ກໍໄດ້ປ່ອຍໃຫ້ຕົກຢູ່ພາຍໃຕ້ການປົກຄອງຂອງສັດຕູຊົ່ວຄາວ, ປະກອບກັບປະຊາຊົນ ຈຳຕ້ອງໄດ້ຢຸດຕິການຜະລິດ ແລະ ອົບພະຍົບໜີຈາກບ້ານເຮືອນໄປລີ້ຢູ່ໃນປ່າຢູ່ດົງ ຈົນກວ່າສົງຄາມຈະສິ້ນສຸດ. ນອກຈາກນີ້, ກຳລັງທະຫານຍັງໄດ້ຮັບບາດເຈັບ ແລະ ເສຍຊີວິດ. ນັບໄດ້ວ່າເປັນການເສຍຫາຍທີ່ປະເມີນຄ່າບໍ່ໄດ້. ການລາຍງານສິ້ນສຸດພຽງເທົ່ານີ້. ຂໍຂອບໃຈ.